ສະບາຍດີ ສະບາຍດີທ່ານຜູ້ຊົມ. ມື້ນີ້ມາຣີວິວອັນນັ້ນ ເຕົາຖ່ານພີ່ນ້ອງ ເຮັດໃໝ່ ເຕົາຖ່ານເຮັດໃໝ່ພີ່ນ້ອງ. ຕົວເກົ່າມັນຄຸແລ້ວພີ່ນ້ອງ ແຕກປະແລ້ວ. ອັນນີ້ເຮັດຕົວໃໝ່ພີ່ນ້ອງ ນີ້ ເຕົາຖ່ານເຮັດອັນໃໝ່ອີກນີ້. ຕົວເກົ່າບໍ່ຢູ່ພີ່ນ້ອງ ຕົວເກົ່າແຕກຄຸເລີຍ. ເຮົາໂບກມັນບາງພີ່ນ້ອງ ເຮັດບາງໂພດ ແລ້ວກະເຮົາໃສ່ໄຟແຮງພີ່ນ້ອງ ເຮົາຈູດໄຟແຮງ ພີ່ນ້ອງ. ນີ້ຖືວ່າເອົາດິນດາກລ້ວນໆ ນີ້ພີ່ນ້ອງ ອູດລູດຢູ່. ໃສ່ດິນດາກຢ່າງດຽວເລີຍນີ້ ບໍ່ໄດ້ປົນຂີ້ຕົມ. ຕົວເກົ່າບ່ອນນີ້ພີ່ນ້ອງ ຕົວເກົ່າຄຸແລ້ວພີ່ນ້ອງ ແຕກເບິດແລ້ວ. ນີ້ພີ່ນ້ອງ ທາງຮູຈູດມັນ. ສະບາຍດີ ສະບາຍດີທຸກຄົນເດີ ສະບາຍດີຜູ້ຕິດຕາມ ເດີນມາຕະຫຼອດເນາະ. ນີ້ ມາຣີວິວເຕົາຖ່ານພີ່ນ້ອງ ໃຫ້ FC ເບິ່ງ. ຖືວ່າເຮັດເອງເດີພີ່ນ້ອງເດີ ເຕົາຖ່ານນີ້ເຮັດເອງ ເຕົາຖ່ານ. ຢູ່ໄຮ່ຢູ່ນາຄືເກົ່າພີ່ນ້ອງ ບໍ່ໄດ້ຢູ່ບ້ານພີ່ນ້ອງ ຢູ່ໄຮ່ຢູ່ນາ ຢູ່ແບບງຽບໆ ພີ່ນ້ອງເອີຍ. ນີ້ພີ່ນ້ອງ ພໍໄດ້ຢູ່ບໍ່ເຕົາອັນນີ້ ມັນຊິຢູ່ຢູ່ບໍ່ພີ່ນ້ອງ? ຖ້າບໍ່ຢູ່ອັນນີ້ກໍຖືວ່າພໍເລີຍແຫຼະ ບໍ່ໄດ້ເຮັດເລີຍແຫຼະ ເຕົາ. ແລ້ວກໍຊິເຜົາເອົາອັນນັ້ນເລີຍ ຊິເອົາອັນແກບຖົມອີກພີ່ນ້ອງ ບໍ່ເຮັດດອກເຕົາອົບນີ້ ຖ້າມັນຄຸອີກໂຕນີ້. ພໍເຮັດແລ້ວໜ່ວຍໜຶ່ງພີ່ນ້ອງ ເຮັດແລ້ວອັນໜຶ່ງ ແຕ່ບໍ່ຢູ່ພີ່ນ້ອງ ແຕກຄຸລົງເລີຍ ມັນໂຍດພີ່ນ້ອງ ມັນໂຍດປະແຫຼະ ໜ່ວຍໜຶ່ງ. ອັນນີ້ເຮັດໃໝ່ພີ່ນ້ອງ ແຕ່ຖ້າໂຕນີ້ຍັງໂຍດກໍຖືວ່າພໍເລີຍ ບໍ່ໄດ້ເຮັດເລີຍແຫຼະ. ພີ່ນ້ອງ ບັນຍາກາດກໍເຢັນດີ ຊ່ວງນີ້ຢາກມືດໆ ແດ່ພີ່ນ້ອງ ຝົນກະຕົກເລື້ອຍໆ ແຫຼະ ຊ່ວງນີ້ນີ້ ເຮັດເຕົາຍາມຝົນເພິ່ນວ່າ. ຮູແປວໂຕນີ້ເຮັດສາມຮູພີ່ນ້ອງ ອັນນີ້ຮູໜຶ່ງໂຕນີ້ ມາທາງນີ້ອີກ ໂຕນີ້ຮູໜຶ່ງພີ່ນ້ອງ ນີ້ຮູໜຶ່ງ ແລ້ວເບື້ອງນີ້ອີກຮູໜຶ່ງ ມີສາມຮູພີ່ນ້ອງ ຮູແປວ ນີ້ ນີ້ຮູໜຶ່ງ. ໜ່ວຍໂຕມັນໂຍດ ໂຕມັນຄຸລົງນັ້ນ ມີແຕ່ສອງຮູພີ່ນ້ອງ ຮູແປວ ມັນນະລະບາຍບໍ່ທັນ ມັນເລີຍແຕກ. ເຂົາໃສ່ໄຟແຮງພີ່ນ້ອງ ຈູດໄຟແຮງ. ໂຍດປະເລີຍໂຕນັ້ນ ເຮັດໃໝ່ພີ່ນ້ອງ ເມື່ອຍແຮງ ບຸກຕໍ່ອີກໂຕນີ້. ໂຕນີ້ຄືຊິບໍ່ໂຍດດອກພີ່ນ້ອງ ໂຕນີ້ເຮັດຕ່ຳໆ ບໍ່ໄດ້ສູງປານໃດພີ່ນ້ອງ ປະມານ ໂຕນີ້ຄວາມສູງມັນປະມານ 120 ພີ່ນ້ອງ ຄວາມສູງ 120 120 ແມັດພີ່ນ້ອງ ຄວາມສູງຂອງມັນ ອູດລູດພີ່ນ້ອງ. ເຕົາຖ່ານພີ່ນ້ອງ ເພາະວ່າແຖວເຂດບ້ານເຮົານີ້ບໍ່ມີໃຜເຮັດພີ່ນ້ອງ ເຕົາຖ່ານ ມີແຕ່ຂ້າພະເຈົ້າເຮັດເຕົາຖ່ານ. ສ່ວນຫຼາຍເຂົາຈະເອົາອັນນັ້ນແກບພີ່ນ້ອງ ເອົາແກບມາຖົມແລ້ວກໍຈູດພີ່ນ້ອງ. ແຕ່ຂ້າພະເຈົ້າຂີ້ຄ້ານໄປຕັກແກບ ຄ້ານໄປຕັກນ້ຳ ເຂົາວ່າເຕົາອົບນີ້ສະບາຍພີ່ນ້ອງ ມີແຕ່ໃສ່ຟືນຢູ່ໃນ ແລ້ວກໍອັດ ແລ້ວກໍຈູດ ຈູດແລ້ວກໍປິດປະ ປັດໃໝ່ເໝິດແລ້ວປິດປະ ແລ້ວກໍຈົກເອົາ. ບາດນີ້ເຮົາບໍ່ໄດ້ເອົານ້ຳຫົດພີ່ນ້ອງ. ໂອເຄພີ່ນ້ອງ ຄລິບກໍຈະປະມານນີ້ແຫຼະ. ຝາກຕິດຕາມຕອນຕໍ່ໄປ. ຂອບໃຈສູ່ຄູ່ສູ່ຄົນທີ່ຕິດຕາມໂດຍມາຕະຫຼອດ. ບາຍບາຍທຸກຄົນ.